ລັດຖະມົນຕີກະຊວງສາທາລະນະສຸກ ແລະ ຄະນະຜູ້ແທນສາທາລະນະລັດປະຊາຊົນຈີນ ຮ່ວມປູກຕົ້ນໄມ້ທີ່ລະນຶກທີ່ໂຮງໝໍມະໂຫສົດ ໃນໂອກາດທີ່ທ່ານຮອງປະທານສະພາທີ່ປຶກສາການເມືອງແຫ່ງຊາດ ສາທາລະນະລັດປະຊາຊົນຈີນ ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍໃນຕອນເຊົ້າວັນທີ 10 ພຶດສະພາ 2025 ທ່ານສາດສະດາຈານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ແລະ ທ່ານ ຫຼຽງ ເຈິນຢົງ ຮອງປະທານສະພາທີ່ປຶກສາການເມືອງແຫ່ງຊາດ ສາທາລະນະລັດປະຊາຊົນຈີນ ປະທານມູນນິທິຊ່ວຍເຫຼືອເຊິ່ງກັນແລະກັນ ພ້ອມຄະນະ ໄດ້ຮ່ວມກັນປູກຕົ້ນໄມ້ທີ່ໂຮງໝໍມະໂຫສົດ ເພື່ອເປັນທີ່ລະນຶກໄວ້ໃນເຂດໂຮງໝໍດັ່ງກ່າວ. ເຊິ່ງແມ່ນໝາກຜົນຂອງໂຄງການຮ່ວມມືລະຫວ່າງລາວ-ຈີນ ທີ່ລັດຖະບານຈີນໄດ້ໃຫ້ການຊ່ວຍເຫຼືອກໍ່ສ້າງຕຶກອາຄານໂຮງໝໍມະໂຫສົດ. ການຊ່ວຍເຫຼືອດັ່ງກ່າວເປັນການປະກອບສ່ວນປັບປຸງຄຸນນະພາບທາງການແພດ ແລະ ຍົກລະດັບການບໍລິການດ້ານສຸຂະພາບໃຫ້ແກ່ປະຊາຊົນນັບມື້ນັບດີຂຶ້ນເປັນກ້າວໆ ແລະ ຍັງເປັນການສ້າງຂະບວນການຕ້ອນຮັບວັນປູກຕົ້ນໄມ້ແຫ່ງຊາດທີ່ຈະມາເຖິງ. ໃນໂອກາດນີ້, ຄະນະຜູ້ແທນຍັງໄດ້ຢ້ຽມຢາມ ແລະ ໃຫ້ກຳລັງໃຈການປະຕິບັດໜ້າທີ່ຂອງແພດ, ໝໍ, ພະຍາບານ, ກາຍະບຳບັດ ແລະ ຟື້ນຟູໜ້າທີ່ການ, ພະແນກຕາ ແລະ ພະແນກຫູ, ດັງ, ຄໍ ຕື່ມອີກ.